ນຄວາຍມາຜູກນະທຸກຄົນນະ ເນາະ ຄວາຍເທີບໃຫຍ່ ແມ່ໃຫຍ່ເນາະ. ໂອ້ ທີ່ເອົາຂວານນີ້ເນາະ ເຈາະຫາງເກີໝູນີ້ເນາະ ໄມ້ຊັ້ນດີເດ້ພີ່ນ້ອງ ໄມ້ດູ່ ໄມ້ແດງ ຫຼືໄມ້ປະດົງເນາະ ໄມ້ຂະຍຸງເດ້ພີ່ນ້ອງ ເປັນໄມ້ຂະຍຸງຊັ້ນດີທັງໝົດນີ້. ໂອ້ ເພິ່ນເອົາໄວ້ກຽມຂັນເຂົ້າທຸກມື້ເລີຍພີ່ນ້ອງ. ໃຊ້ກະດົງເຄິ່ງເນາະ ພັດເນາະ ກະດົງພັດ ກະດົງເຄິ່ງ ລົດລາວກັບ ປາດໂທ້ ລົດຊິງ. ຄັບ ສະບາຍດີ ແລະກະສະຫວັດດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນນະ. ນີ້ກະພາພີ່ນ້ອງມາທ່ຽວຊົມ ຫຼືວ່າຕິດຕາມຊົມເນາະ ຂອງວິຖີຊາວບ້ານຊົນນະບົດເນາະ ເຂດບ້ານປູນຊີເຢິງນະ ບ້ານປູນຊີເຢິງ ເມືອງນອງເນາະ ແຂວງສະຫວັນນະເຂດພີ່ນ້ອງ ທີ່ຍັງໃຊ້ວິຖີຊີວິດແບບຊາວບ້ານເນາະ ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມທ່ອງທ່ຽວເນາະ. ບ້ານນີ້ກໍໄດ້ໄຟຟ້າແລ້ວທຸກຄົນເນາະ ໄດ້ໄຟຟ້າແລ້ວຫຼາຍ ແຕ່ຫ້ອງນ້ຳນີ້ເຂົາຍັງເຮັດບໍ່ແລ້ວເນາະ ໂຄງການຊ່ວຍເຫຼືອເນາະ. ທາງ ມັນຄ່ຳ ພີ່ນ້ອງຈະໄລ່ຄວາຍມາເນາະ ພີ່ນ້ອງ ໄລ່ຄວາຍມາຜູກນະທຸກຄົນນະ ເນາະ ຄວາຍເທີບໃຫຍ່ ແມ່ໃຫຍ່ເນາະ. ໂອ້ ຖີ່ຂະໜາດທຸກຄົນ. ໂອ້ ແຕ່ລະມື້ນະໄປລ້ຽງຄູ່ມື້ເລີຍເນາະ. ຍ່າງນຳສວນມັນເນາະ. ໂອ້ ຖືຫອບເຂົ້າໃສ່ກະເປົາໃສ່ກະພ້າເນາະ ໄປນຳຕະຫຼອດເລີຍທຸກຄົນ. ຖີ່ຄັກອີ່ຫຼີຄວາຍເນາະ. ຕອນແລກນະມາຜູກບໍ່? ເອີ ຕອນແລກມາຜູກ ຕອນເຊົ້າຫາແຕ່ 6 ໂມງ 5 ໂມງເພິ່ນປ່ອຍ. ຄວາຍເຈົ້າດຽວບໍ່ນີ້? ບໍ່ໄດ້ ຄວາຍເຂົາລ້ຽງ ຂ້ອຍລ້ຽງເອົາລູກ. ລ້ຽງເອົາລູກມັນ. ເອີ ຄວາຍຫັ້ນຢູ່ໃນເມືອງພຸ້ນ. ເອີ ຄວາຍທ່ານເຮົາ. ເອີ ຄວາຍເຂົາຈັ່ງເນາະ. ລ້ຽງເອົາລູກມັນປັນກັນ. ເອີ ປັນເອົາກັນລູກ. ຫາກະລ້ຽງປີທຳອິດບໍ່ນີ້? ເອີ ຫາກະລ້ຽງປີນີ້ແຫຼະ. ໂດຍ ຫົນທາງທີ່ແບບດັ້ງເດີມນະທຸກຄົນ ເປັນທາງທຳມະດາເນາະ ທາງທຳມະດາເນາະ. ໂຫ ສວນກ້ວຍເຂົາເຮັດດີເນາະ ເພາະວ່າຢ້ານງົວຄວາຍເຫົ່າເນາະ. ໂອ້ ຮ້ອນເນາະ ຈະບໍ່ໄດ້ໄປທາງໃດແລ້ວ. ຢູ່ເຮືອນຢູ່ຊານເນາະ ປ້ອນເຂົ້າຫຼານວ່າລະ. ຮ້ອນແລ້ວ ແດດ ປ້ອນເຂົ້າຫຼານ. ມັນຮ້ອນເນາະ ຊິໄປທາງເລີເນາະ. ໂອ້ ບໍ່ໄດ້ລົງເຊບໍ່? ຢ່າວ່າລົງໄປຕີມອງໄລ່ປາ. ບໍ່ ມັນບໍ່ໄດ້ບໍ່ເຊລູກນີ້? ບໍ່ມີປາ ເຊກໍມີຢູ່ ປາບໍ່ຫຼາຍປານເລີເນາະ. ເອີ ລົດລາກແກ່ຈະເປັນລົດໄຖ ລົດຈັກ. ຖ່າຍທຳວິດີໂອ. ໂອ້ ນີ້ກຳລັງຕຳຫູກເນາະ. ສຳລັບບ້ານນີ້ເຂົາຕຳຫູກຫຼາຍເດ້ທຸກຄົນ ຕຳຫູກປະຈຳເນາະ ຕຳແຜ່ຊິ້ນງາມຂະໜາດ. ໂອ້ ຍາກອີ່ຫຼີເດ້ນີ້ເນາະ. ກຳລັງສືບບໍ່ໂຕນະ? ກຳລັງເລີ່ມເຮັດ. ເອີ ເລີ່ມເຮັດ ເພື່ອຊິແລ້ວເນາະ. ໂອ້ ຍັງຫຼາຍອີ່ຫຼີ. ແຜ່ຊິ້ນນີ້ບໍ່? ຕຳແຜ່ຊິ້ນບໍ່? ຕຳຊິ້ນ ຕຳຊິ້ນ. ຜູ້ສາວບໍ່ນະ? ຄືນນັ້ນແຫຼະ ສາວ ລູກສາວເນາະ. ລາວກໍຕຳບໍ່ ລູກສາວກະ? ລູກສາວຕຳ. ໂອ້ ຕຳເປັນກັນເນາະ. ອໍ ສີມືຍາກຂະໜາດເນາະ ຕອນເຮັດນີ້ແຫຼະຍາກ ຕອນ ຍາກ ຕຳກໍຍາກເນາະ. ບັດນຸ່ງແລ້ວງ່າຍ ຄາວດຽວນຸ່ງນະ. ນຸ່ງງ່າຍ. ໂອ້ ຜູ້ສາວຟັງເພງຢູ່ເທິງພຸ້ນ ຄົນເນາະ. ອັນນີ້ຜູ້ສາວເດ້ ມີຜູ້ສາວໄດ້ຕຳພຸ້ນ ຕຳເນາະ. ເປັນວິຖີຊາວບ້ານທີ່ລຽບງ່າຍນະ. ອັນໝູ່ບ້ານນີ້ຕິດກັບອັນແຄມເຊລູນະທຸກຄົນນະ ຕິດກັບແຄມເຊລູເລີຍເນາະ. ຫາງເກີໄກ່ເກີໝູໄດ້ນີ້ທຸກຄົນເນາະ. ໃຊ້ແບບດັ້ງເດີມ ເຂົາຈະເຈາະເອົາ ອົາຂວານນີ້ເນາະ ເຈາະຫາງເກີໝູນີ້ເນາະ. ໄມ້ຊັ້ນດີເດ້ພີ່ນ້ອງ ໄມ້ດູ່ ໄມ້ແດງ ຫຼືໄມ້ປະດຸງນີ້ເນາະ ໄມ້ຂະຍຸງເນາະ ຍິ່ງດີ ຍິ່ງໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ ເບິ່ງເນາະ. ສະບາຍດີຜູ້ສາວ ນີ້ບໍ່ ຕຳຫຸນະ? ເອົ້າ ເຮີ້ ເຂົ້າຊັ້ນເລີຍ ຢ່າລະບໍ່ຕຳຫຸນະ? ຮະ ຫົວໄປແລ້ວ ຜູ້ສາວຂີ້ອາຍເນາະທຸກຄົນ. ນີ້ເປັນຫຼັກແກ່ນເນາະ ໂອ້ ໄມ້ນັ້ນເນາະ ໄມ້ຂະຍຸງເນາະ ເປັນໄມ້ຂະຍຸງຊັ້ນດີທັງໝົດນີ້. ໂອ້ ເພິ່ນເອົາໄວ້ກຽມໄວ້ເນາະ ຢ້ານແມ່ນພໍ່ຄ້າມາຊື້ເນາະ. ໄມ້ຂະຍຸງ ໂອ້ ຍັງມີຢູ່ເນາະ ໄມ້ຂະຍຸງ ຫຼືໄມ້ປະດົງນີ້ແຫຼະ. ມີຮັງໄຂ່ເດ້ທຸກຄົນເນາະ ສານດ້ວຍມືນີ້ ຮັງໄຂ່ ຮັງໄກ່ນະ ໄກ່ໄຂ່. ເພິ່ນຍັງໃຊ້ແບບດັ້ງເດີມເນາະ ໃຫ້ພີ່ນ້ອງຕິດຕາມຮັບຊົມກັນ. ສະບາຍດີຜູ້ສາວ ຕຳຫຸບໍ່? ຮະ? ເອີ ຕຳຫຸນະ. ອ້າວ ຜູ້ບ່າວມາພັດໄປຕຳຊະເລີຍບາດນີ້. ຜູ້ສາວຂີ້ອາຍເນາະ. ຢ່າເລີຍຕຳຫຸນະ ຕຳຫຸນີ້ຢ່າແລ້ວ. ຄຳສະນິດລະຢ່າບໍ່? ຍັງແຕ່ອີ່ແມ່ບໍ່? ຊາວບ້ານປູນຊີເຍີງເນາະ. ເອີ ໄດ້ໂຮງສີແລ້ວ ບໍ່ໄດ້ຕຳເຂົ້າແລ້ວບາດນີ້ເນາະ. ຍັງຕຳຢູ່ບໍ່ເຂົ້າ? ຮະ? ຍັງຕຳຢູ່ບໍ່ເຂົ້ານີ້? ເອີ ຍັງຕຳຄືເກົ່າ. ໄຂ່ໄກ່ເລີຍ. ເອີ ໂອ້ ໄຂ່ໄກ່ເລີຍນີ້ນະ. ວ້າ ແຕ່ແມ່ດຽວບໍ່ນີ້ ຄືຫຼາຍແທ້? ເອີ ແມ່ດຽວ. ໂອ້ຍ ມາຫຼາຍແທ້ ແມ່ນບໍ່ເຮີ້ຍ? ສອງ ວ້າ 17 18 ໜ່ວຍພຸ້ນ. ໄດ້ຜູ້ສາວນັ້ນໄປແລ້ວ ຫາໜຶ້ງເຂົ້າໜຶ້ງນ້ຳແລ້ວ ມັນຄ່ຳແລ້ວເນາະ. ໄປອາບນ້ຳ. ເອີ ໄປອາບນ້ຳ. ເຂົາບໍ່ໄດ້ອາບຢູ່ ນ້ຳເຊລູ ຢູ່ເຮືອນ ບໍ່ໃຊ່ໄປອາບຢູ່ເຊລູພຸ້ນ ລົງພຸ້ນບໍ່? ເຈົ້າກໍໄປບໍ່ນາງ? ເຈົ້າກໍໄປບໍ່? ໄປອາບນ້ຳພຸ້ນ? ບໍ່ໄດ້ໄປ ອາບຢູ່ບ້ານ. ຄູ່ມື້ນີ້ເພິ່ນເຮັດສວນມັນຫຼາຍເນາະ ແຕ່ມັນບໍ່ເປັນລາຄາທຸກຄົນເລີຍ ເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້າກໍລຳບາກເດ້. ແບ້ງົວເນາະ ຄວາຍຈະໄດ້ລ້ຽງ ຈະໄດ້ລ້ຽງໄວ້ເນາະ. ນີ້ຕຳເຂົ້າແລ້ວເນາະ ເອົາ ເພິ່ນຍັງຕຳຢູ່ນະທຸກຄົນນະ. ໄດ້ນ້ຳມັນ ໂຄງການເຂົາລົງນ້ຳປະປານີ້ນະພີ່ນ້ອງ ພໍໄດ້ໃຊ້ໃນຊີວິດປະຈຳວັນນະ ແຕ່ນ້ຳກິນຈະລົງໄປເອົາຕ່າງຫາກນະ ນ້ຳກິນນີ້ຈະລົງໄປເອົາຕ່າງຫາກເນາະທຸກຄົນເນາະ. ເອົ້າ ພາກັນໄປວຶ້ນມາແລ້ວນະ. ນີ້ເຂົາຕຳເຂົ້າເນາະ ຕຳທຸກມື້ໄດ້ແລ້ວນີ້ທຸກຄົນເອີຍ ເຂີຍເນາະ. ເອີ ສະບາຍດີ. ໂອ້ ຕຳແພະຊີ້ນເນາະນີ້ກະ ຕຳຊີ້ນ ໄວ້ໃຊ້ເອງບໍ່? ໄວ້ໃຊ້ເອງ ໄວ້ນຸ່ງເອງ ຕຳຂາຍ ນຸ່ງ ເອີ ໄວ້ນຸ່ງເອງ ໄວ້ນຸ່ງເອງຫັ້ນນະ ຄວາມໝາຍ ລາວບໍ່ຈະເຂົ້າໃຈປານເລີນນະທຸກຄົນ ເຂົ້າໃຈກໍບໍ່ຮູ້ຈ້າ ເອີ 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 ກໍບໍ່ຮູ້ ເອີ ເປັນຕອກ ຕອກ ເຄີຍເຮັດນະ ລາວເຄີຍເຮັດ ຖ່າຍເອົາລົງເຟສ ໂດຍ ອ້າວ ແລ້ວແນະນຳເດ້ນະ ເລ່ເປ້ ຕຳ ແຕ່ເກົ່ານັ້ນຍາກຂະໜາດໃດພີ່ນ້ອງ ເບິ່ງບ່ອນຢຽບມັນກໍບໍ່ແຫ້ງເນາະ. ໂອ້ ເພື່ອຊິໄດ້ຜືນໜຶ່ງມັນງ່າຍເດ້ທຸກຄົນເດ້ ສະຫຼັບຊັບຊ້ອນເນາະ ເຮັດໂດຍສີມືຂອງເຂົາເຈົ້າເອງເນາະ. ອັນນີ້ກຳລັງ ເຂົາເອີ້ນຫຍັງອັນນີ້ນະ? ກຳລັງເຮັດພື້ມບໍ່? ເຮັດຫຍັງເກາະ? ເຂົາຈະເຮັດແບບນີ້ກ່ອນເນາະ ເພື່ອຊິໄດ້ໄປຕຳມັນນັ້ນນະທຸກຄົນນະ. ຍັງບໍ່ແລ້ວບໍ່? ມັນບໍ່ແມ່ນທໍ່ອັນນັ້ນ ໂຕນີ້ມັນເປັນສີດຳຊື່ໆນີ້ເນາະ. ໂອ້ ມັນຂຶ້ນມາເນາະ ມີຫຼາຍສີຂະໜາດທຸກຄົນ ຈົນ ຫຼາຍສີບໍ່ໄດ້ ຫຼາຍສີບໍ່ໄດ້ ຈົນສະຫຼັບຊັບຊ້ອນເນາະ. ງາມ. ເອີ ບໍ່ຫຼາຍສີແລ້ວມັນບໍ່ງາມເນາະ. ບໍ່ງາມ. ໂອ້ ຕຳຍາກຂະໜາດເລີຍ. ຜູ້ສາວກໍຕຳບໍ່? ຜູ້ສາວກໍຕຳກັນເນາະ. ຜູ້ສາວກໍຕຳຄືກັນ. ມັນຕຳເຂົ້ານີ້. ເຂົາເຈົ້າຕຳເຂົ້າເນາະ ແຕ່ລະມື້ເນາະ. ເອົ້າ ໄປລະໃກ້ຊິກິນແລ້ວນີ້ນະ. ຍາມນີ້ເອົາຟືນເມືອດັງໄຟໜຶ້ງເຂົ້າບໍ່? ຜູ້ສາວປົບເລີຍທຸກຄົນ. ເຮືອນຄົວຂອງເພິ່ນເນາະ ເຮືອນຄົວຂອງເຂົາເຈົ້ານະ. ໃຊ້ຊີວິດແບບລຽບງ່າຍນະທຸກຄົນນະ ແບບຊາວບ້ານເນາະ ແຕ່ສ່ວນຫຼາຍກໍຍັງລຳບາກ ເພາະວ່າມັນບໍ່ເປັນລາຄາເນາະ ບໍ່ໄດ້ຊື້ເຂົ້າກໍໄດ້. ພີ່ນ້ອງປະຊາຊົນເຂດນີ້ ມີແຕ່ບາງເຮືອນເທົ່ານັ້ນເນາະ ທີ່ມີອາຊີບທີ່ພໍພຽງເນາະ ພໍຢູ່ພໍກິນເນາະ. ສ່ວນຫຼາຍເຂົາເຈົ້າກໍຍັງລຳບາກຢູ່ເດ້ທຸກຄົນ ແຕ່ກໍໃຊ້ຊີວິດແບບລຽບງ່າຍເນາະ. ມາໄດ້ລົດຄັກແທ້ ຊິງເລີຍເນາະ. ເວລາເຂົາເຈົ້າຕຳໃກ້ຊິແລ້ວ ແລ້ວເຂົາຈະກຶດໄວ້ນີ້ເນາະ ອັດໄວ້ ເພາະວ່າໄກ່ມັນຊິກິນນະ. ພັກຜ່ອນທຸກຄົນ ເມື່ອຍ ພັກຜ່ອນ. ໂອ້ ເມື່ອຍແລ້ວມັນແດດເດ້. ອັນນີ້ກໍເມື່ອຍຄືກັນແຫຼະເນາະ ບໍ່ຄືຕອນຍາມໜາວເນາະ. ຕຳກໍເມື່ອຍ ເມື່ອຍກໍຜ່ອນ. ເມື່ອຍກໍພັກຜ່ອນເນາະ. ບໍ່ໄດ້ລົງຕັກນ້ຳກິນບໍ່ຊະ? ລົງແລ້ວແຫຼະສ່ຳນີ້ເນາະ. ຍັງບໍ່? ບໍ່ທັນລົງບໍ່? ຕັກນ້ຳກິນ ຫ້າມນ້ຳກິນເດ້ ຫ້າມນ້ຳດື່ມ ນ້ຳເຮົາກິນເດ້. ນ້ຳ ໂດຍ ຢູ່ພຸ້ນບໍ່? ເຮົາກິນນ້ຳ ບໍ່ ເຂົາໄປຫ້າມນ້ຳກິນຢູ່ພຸ້ນແລ້ວຫວາ? ຫ້າມເອົານ້ຳກິນ. ເຮົາບໍ່ໄດ້ຢາກດອກ. ບໍ່ຮູ້ ຮູ້ພາສາລູກເອີຍ ແມ່ ມີຫູພາສາ ລາວວ່າເນາະ. ຍັງມີຫູພາສາປະເລີ. ພໍດີກຳລັງເລີ່ມຕຳອັນນີ້ເນາະ ພໍແຫ້ງໄດ້ຊິແລ້ວທຸກຄົນເອີຍ ຈົນໃສ່ພຸ້ນແຫຼະ ປະມານ 30 ນາທີ ຫຼື ຊົ່ວໂມງພຸ້ນໃດ໋ທຸກຄົນ ຈັ່ງຊິແລ້ວຄັ້ງໜຶ່ງເນາະ. ຕຳແລະເລີຍບໍ່ ຫຼືຕຳໄວ້ສີນີ້? ຕຳແລະ ຕຳແລະເລີຍ. ໂອ້ ເພິ່ນຊິແລະ ໃສ່ຄົກນີ້ຄືຊິໄດ້ຫຼາຍຟ້າຫຼາຍປີທຸກຄົນ. ເອົ້າ ໄກ່ ເຊີ ເຊີ ໄກ່ ໄກ່ກໍວ່າໄກ່ ແຕ່ວ່າມັນມີຂໍ້ດີຫຼາຍຢ່າງ ມັນມີວິຕາມິນເດ້ທຸກຄົນ ຕຳເອົາເອງເນາະ. ເວລາຍາມນີ້ມັນຮ້ອນເດ້ທຸກຄົນ ເຮັດໃຫ້ເຂົາເຈົ້າຕຳເລັກໆນ້ອຍໆ ແລ້ວເຂົາຈະປະໄວ້ກ່ອນເນາະ ເພາະວ່າມັນຮ້ອນຫຼາຍເດ້ ດູຮ້ອນເນາະ. ນີ້ເປັນຫ້າງເກີໝູທຸກຄົນ ຫ້າງເກີໝູເຂົາເຈົ້າເນາະ ໃຊ້ເຈາະເອົານະ ເອົາປາອັນເຈາະຕະກີ້ເພິ່ນເນາະ ເອົາຊິວເອົາຂວານເຈາະເນາະ. ໄປລົງຫາປາບໍ່? ຮະ? ວ່າມັນຮ້ອນນີ້ຄັກໄດ໋ ລົງໄປຫານະ. ເອີ ໄປເອົາສະໃຫຍ່ບໍ່? ໂຕນັ້ນມັນເລະໄວ້ບໍ່ນະ? ແລະໄວ້ເດ້ໂຕໃຫຍ່ນະ ເຊີ ເຊີ. ໂອ້ຍ ໄກ່ກໍພໍໄກ່ ໄກ່ກໍພໍໄກ່ທຸກຄົນເດ້ເນາະ. ເວລາຕຳ ພາພີ່ນ້ອງມາທ່ຽວຊົມເນາະ ຖືວ່າຫາເບິ່ງໄດ້ຍາກເດ້ຄູ່ມື້ນີ້ພີ່ນ້ອງ ແຕ່ກໍຍັງມີໃຫ້ເບິ່ງໃຫ້ເຫັນເນາະ. ທາງນັ້ນກໍຊິໄປຫາບນ້ຳນະ ຫາບນ້ຳມາກິນຢູ່ຈັກ ຊິແມ່ນເດີທຸກຄົນ ຫາບນ້ຳມາກິນເນາະ ທາງນັ້ນເນາະ. ໄກ່ກໍໄດ້ກິນນຳໄດ໋ ໄດ້ປະໂຫຍດນຳເນາະ ເວລາມັນອອກໄປ ໄກ່ຈະກິນເລີຍໄດ໋. ຄັນເປັນຜູ້ສາວ ຫຼື ຜູ້ຍິງນີ້ຈະເປັນໝົດແລ້ວ ຕຳເຂົ້າໃນບ້ານນີ້ເນາະ. ຖືວ່າເກັ່ງໄດ໋ທຸກຄົນເນາະ ຜູ້ຍິງໝູ່ບ້ານນີ້ຖືວ່າເກັ່ງໝົດທຸກຄົນເນາະ ຕຳເຂົ້ານີ້ເປັນທຸກຄົນເລີຍ ເປັນວິຖີຊີວິດຂອງເຂົາເຈົ້ານັ້ນເນາະ. ມັນຈະມີຫຼາຍຂັ້ນຕອນກວ່າໂຮງສີ ຫຼັງຈາກເອົາມານີ້ ເຮົາຈະຜັດກ່ອນເນາະ ຜັດແລ້ວກໍເອົາມາຕຳທຸກຄົນ ຕຳແລ້ວຫຼັງຈາກມັນໄດ້ຊະນິດໃດກໍມາເຄິ່ງເນາະ ເຄິ່ງແລ້ວມາຜັດ ຜັດແລ້ວກໍຕຳ ຕຳແລ້ວຜັດ ຜັດຕຳ ຈົນມັນເປັນເຂົ້າພຸ້ນແຫຼະທຸກຄົນ ເພິ່ນຊິໄດ້ກິນເຂົ້າເນາະ ຊີ້ແຫຼະ. ບໍ່ແມ່ນງ່າຍເດ້ທຸກຄົນເດີ ນີ້ຕຳຜູ້ດຽວຊ່ຳນີ້ແຮງເຕັກພໍແຫ້ງພຸ້ນຊິແຫຼະນີ້ ຕຳຜູ້ດຽວພໍແຫ້ງພຸ້ນຊິແຫຼະນະທຸກຄົນ. ຕຳມື້ເຊົ້າມື້ແລງເນາະ ເປັນປະຈຳເນາະ. ໂອ້ ເກັ່ງອີ່ຫຼີເນາະ. ລົດກໍລົດຊິງທຸກຄົນເນາະ ເພື່ອຊິໄດ້ນີ້ກໍແມ່ນງ່າຍນີ້ ໃຊ້ຢາງຮັດນີ້ເນາະ ນີ້ເນາະ. ເກັ່ງຫຼາຍທຸກຄົນ ເຂົາຊິນເຄີຍຂອງເຂົາເຈົ້າແລ້ວເນາະ. ຕຳເຂົ້າເຮັດໃຫ້ຮ່າງກາຍແຂງແຮງເນາະທຸກຄົນ ອອກກຳລັງກາຍເປັນເຊົ້າມື້ແລງ ເວລາເຂົາຈະວ່າງເຂົາກໍມາຕຳເນາະ. ຕອນນີ້ເຂົາຍັງຕຳ ຕຳເຂົ້າທຸກມື້ເລີຍເນາະ. ໃຊ້ກະດົງເຄິ່ງເນາະ ຜັດເນາະ ກະດົງຜັດ ກະດົງເຄິ່ງ ກະດົງຜັດເນາະ. ເຈົ້າໃຊ້ວິທີແບບດັ້ງເດີມນະ. ສ່ວນຫຼາຍຊ່ວງນີ້ເຂົາກໍບໍ່ຄ່ອຍໄດ້ໃຊ້ອັນຄົກໄມ້ເນາະ ເພາະວ່າຄົກຫີນມັນຈະງ່າຍກວ່ານະທຸກຄົນ. ຊື້ມາຈາກຕະຫຼາດ ຈາກຕົວເມືອງເນາະ ມັນກໍກຸ້ມຫຼາຍປີດົນ ເປັນ 10 ປີ 10 ກວ່າປີເນາະ. ໄປຫາເລົາຫຼິ້ນໄປ ໄປບໍ່? ບາງບ່ອນກໍເອົາຜືນເນາະ ໄປຫາບນ້ຳຫາບໃນເລີຍທຸກຄົນ ຍາມຄ່ຳໆເນາະ ຍາມແລງໆນີ້ນະ 4 5 ໂມງເນາະ 3 4 5 ໂມງ ເຂົາຈະຫາບນ້ຳມາກິນເລີຍທຸກຄົນເລີຍ. ຜູ້ສາວທັງນັ້ນ ຍັງພອດ ມີຜ້າຜືນໄວ້ດັງເນາະ. ມັນລຸກງ່າຍ ຜ້າຜືນເນາະ. ສ່ວນຫຼາຍເຂົາເຈົ້າຜ່າທຸກມື້ເດ້ທຸກຄົນ ມັນດາງງ່າຍນະ. ໃຊ່ ມັນວ່າງານໃຊ່ ເຂົາເຈົ້າຫົດຜັກຫົດຫຍ້າເນາະນີ້. ເທີ ຜູ້ບ່າວຫົດຜັກທຸກຄົນ ກະເຫັນຢູ່ເດ້ ສ່ວນຫຼາຍຈະເປັນຜູ້ສາວເນາະ. ນີ້ເຫັນຜູ້ບ່າວຫົດຜັກທຸກຄົນ ລາວກະດຸເນາະ ຊ່ອຍຄອບຊ່ອຍຄົວນະ ຄອບຊ່ອຍຄົວເນາະ ຊ່ອຍເຫຼືອກັນນະທຸກຄົນນະ. ວ້າ ຜູ້ສາວທັງນັ້ນ. ໂອ້ຍ ຍ່າງໄປເຊີ ມາແຕ່ເອົາຫຍັງ? ເອົາຜັກ ແຕ່ເອົາຜັກທຸກຄົນ ເອົາຜັກໄປເຊີ ໂອ້ ອົບຫອມເນາະ ໄປເຮັດແນວຢູ່ແນວກິນນະ ແນວຢູ່ແນວກິນເນາະ. ອັນນີ້ຄືຊິເປັນກະທ່ອມຮ້າງບໍ່ເນາະ ເຮືອນແຕ່ເກົ່ານະນີ້ ພຸ້ນ. ເຕີ ເປັນຊ່າງແປງເອງເລີຍເນາະນີ້. ລົດຕີນຫົວບໍ່ ຕີນຊອດ? ໂອ້ ຊອດເອົາກະໄດ້ເລີຍເນາະ. ອໍ ຈອດມັນກະໄດ້ ກາວຮ້ອນເນາະທຸກຄົນ ຈອດເນາະ. ລົດລາວກະ ປາດໂທ້ ລົດຊິງ. ຊານກະບໍ່ມີ ລົດຂີ່ກະບໍ່ມີ. ໃຊ່ ໃຫ້ມີ ໃຫ້ມືມີ ມີຄວາມລຳບາກແຕກຕ່າງກັນພີ່ນ້ອງທຸກຄົນເນາະ. ເພື່ອຊິໄດ້ຈອດເອົາແບບນີ້ ມັນຊິຢູ່ຢູ່ບໍ່ລະ? ບໍ່ຢູ່ແຫຼະ ຈອດລອງ ເດີ ມັນແຫ້ງຄັກໆກ່ອນ. ໄປ ຜູ້ສາວຢູ່ນີ້ເນາະ ເອົາລະລັອກອອກກັນ ຮຽກຜູ້ສາວລູກ ສາວປັອບ ຕາໄປແລ້ວກໍນ້ອຍກິນລະ ຜູ້ສາວລູກ. ບໍ່ໄດ້ໄປແກ້ເຂດບໍ່ ມື້ແລງນີ້ ໄປແກ້ເຂດບໍ່? ຮະ ຊິໄປນຳນີ້ ເຂີນອາຍມັນ ຜູ້ສາວກະປົບເລີຍພຸ້ນ. ໂອ້ຍ ເຮັດເລີຍຊິໄດ້ຜົວນຳເຂົານີ້ ອາຍແຫຼະ ອາຍຜູ້ບ່າວບາດນີ້. ໄປມາແລ້ວຜູ້ສາວກະໄດ້ ເຂົາໄປລົງຫາບນ້ຳບໍ່? ບໍ່ໄດ້ໄປຕັກນ້ຳບໍ່ນີ້? ຕັກແລ້ວ ແລ້ວແຫຼະ ຄ່ຳຈົນນີ້ແລ້ວແຫຼະ. ຊ່ຳນີ້ນະ ໂອ້ຍ ຄ່ຳຊ່ຳນີ້ເຂົາເຈົ້າຈະ ສ່ວນຫຼາຍລົງໄປຕັກນ້ຳແລ້ວຫຼາຍໆ ທຸກຄົນເອີຍ ຄ່ຳຊ່ຳນີ້ເນາະ. ສະດວກສະບາຍເນາະ ຫຼາຍຢ່າງ ພີ່ນ້ອງຜູ້ແຊບຜູ້ສາວແຊບໆ ຢູ່ວັງເລີນີ້ເນາະ. ອັນນີ້ເປັນກະດົງເຂົາຕາກເຂົ້າເດ້ທຸກຄົນ ຕາກເຂົ້າຕາກຢາເນາະນີ້ເນາະ. ໂອ້ ງາມເລີຍທຸກຄົນ ງາມເລີຍເນາະ ເຂົາເຮັດເອງເນາະ ປະໄວ້ນີ້ເລີຍໄດ໋ນີ້. ເອົາໄປເລີຍ ງາມແທ້ເດ້ນີ້. ນີ້ເປັນແຄມເນາະນີ້ເນາະ ແຄມເຂົາຖັກທີ່ໄມ້ພອຍເນາະ ມາແຕ່ໄຮ່ແຕ່ສວນ.